ວິດີໂອນີ້ຈະສອນກ່ຽວກັບການແຕ້ມເຫຼັກເສີມໃນຄານ, ເຊິ່ງຄານໂຕນີ້ຈະເປັນຄານຄໍດິນທີ່ກຳນົດວ່າໜ້າຕັດ 20x30. ກ່ອນອື່ນທີ່ເຮົາຈະແຕ້ມໄດ້ເຫຼັກເສີມ, ເຮົາຕ້ອງໄປແຕ້ມຢູ່ໃນພວກຕັດຂອງຄານ. ສະນັ້ນຕ້ອງເຂົ້າໄປທີ່ແຜ່ນຜາງພື້ນຊັ້ນໜຶ່ງ ແລ້ວໄປສ້າງ section ໄປທີ່ wall ຄລິກໄປທີ່ section ຕັດ section ປະມານນີ້ ແລ້ວ double ຄລິກໃສ່ຫົວ section ໂຕນີ້ເຂົ້າໄປ. ເຮົາຈະເຫັນໜ້າຕັດໂຕນີ້ເປັນໜ້າຕັດຂອງຄານຄໍດິນ, ເຊິ່ງໂຕນີ້ຈະກຳນົດເປັນຄານຄໍດິນຢູ່ໃນລະດັບພື້ນຊັ້ນທີໜຶ່ງ ຈະເປັນຄານຄໍດິນ. ຈາກນັ້ນເຮົາໄດ້ມາແບບນີ້ແລ້ວ ໃຫ້ເຂົ້າໄປທີ່ Structure ເລືອກໄປທີ່ Rebar ເລືອກປະເພດຂອງເຫຼັກທີ່ຈະແຕ້ມ ກໍຄືຈະປະມານປະເພດນີ້ ແລ້ວໄປ Edit Type ໂຕນີ້ຕ້ອງປ່ຽນຊື່ໃຫ້ເປັນ DB14 ຖ້າເຮົາຢາກກຳນົດເຫຼັກເສີມເຮົາ ຫຼື ເຫຼັກເສີມເຮົາຟີຂະໜາດເທົ່າໃດ ຕ້ອງກຳນົດຕາມ. ໂຕນີ້ຄື DB14. ໂຕ Bar Diameter ໂຕນີ້ຕ້ອງເປັນ 14 ຄືກັນ. ໂຕນີ້ຈະເປັນຂະໜາດຂອງໜ້າຕັດ, ສ່ວນຕົວນີ້ຈະເປັນແຄ່ຂຽນຊື່ເທົ່ານັ້ນ, ຄືຂຽນ DB14 ເທົ່ານັ້ນ. ກົດໂອເຄ. ເວລານີ້ເອົາເມົາສ໌ມາຈີ້ຢູ່ນີ້ ຈະໃນຄານໂຕນີ້ຈະມີ cover, cover ຂອງມັນກໍຄື 2.5. ເປີດໂຕນີ້ເປັນໄຟລ໌ ແລ້ວເອົາເຫຼັກມາວາງໃສ່ ວາງເທິງອີກເທື່ອໜຶ່ງ, ຄລິກຊ້າຍ. ເວລາເອົາມາວາງປະມານນີ້ ແລ້ວເຮົາຄລິກຊ້າຍປະມານນີ້ ຄລິກໃສ່ເຫຼັກເສີມເສັ້ນລຸ່ມ ແລ້ວທີ່ Single ໂຕນີ້ປ່ຽນເປັນ Maximum Spacing. ຕົວຢູ່ເທິງນີ້ຄືກັນ ປ່ຽນເປັນ Maximum Spacing. ຫຼັງຈາກນັ້ນ ເຮົາແຕ້ມໄດ້ເຫຼັກເສີມແອກທັງສາມເສັ້ນ ລຸ່ມ ແລະ ເທິງແລ້ວ, ວິທີແຕ້ມເຫຼັກປອກແມ່ນໄປທີ່ Rebar ຄືເກົ່າ ແລະ ໄປເລືອກຊະນິດຂອງເຫຼັກປອກ ກໍຄືປະມານຊະນິດນີ້ ແລ້ວໄປທີ່ Edit Type Duplicate ຕ້ອງຂຽນຕົວນີ້ເປັນ RB6 RB6 ຄລິກໂອເຄ. ແລ້ວຕົວ Material ຕົວນີ້ ເຮົາຕ້ອງໄດ້ປ່ຽນຊື່ ຄລິກໄປທີ່ທາງທ້າຍຕົວນີ້ ແລ້ວຄລິກທີ່ນີ້ Rename Material Rename ຊື່ເປັນ RB6 ເລືອກສີ ຄລິກໄປທີ່ Page ກູຈະເອົາເປັນສີປະມານສີຂາວທຳມະດາຕົວນີ້ ຄລິກທີ່ໂອເຄ. ຕົວນີ້ Bar Diameter ຈະເປັນຂະໜາດຂອງເຫຼັກເສີມ ເຊິ່ງຈະເປັນ B6 ຈະໄດ້ຂຽນອອກໃສ່ ຄລິກໂອເຄ. ເວລານີ້ເຮົາມາແຕ້ມອາດຈະບໍ່ໄດ້, ສະນັ້ນເຮົາຕ້ອງປ່ຽນຕົວນີ້ມາເປັນຕົວສຸດທ້າຍ ຕົວນີ້ຄື Perpendicular to Cover ຕົວນີ້ ເຮົາຈຶ່ງຈະສາມາດໄປວາງໄດ້. ຕົວນີ້ຈະເປັນເຫຼັກປອກ, ສະນັ້ນຄລິກໃສ່ເຫຼັກປອກຕົວນີ້ ແລ້ວຕົວ Single ຕົວນີ້ໃຫ້ປັບເປັນ Maximum Spacing. ເຫຼັກປອກຂອງເຮົາຈະແລ່ນເຕັມຄານຕົວນີ້. ຄລິກໃສ່ເຫຼັກປອກຕົວນີ້ ດຶງມາໃຫ້ຢູ່ປະມານນີ້. ຕົວນີ້ຄືກັນ ມັນຈະກຳນົດວ່າໄລຍະຫ່າງຂອງເຫຼັກປອກເຮົາແມ່ນ 10 ຊັງຕີ ທັງໝົດມີ 29 ປອກ. Quantity ຕົວນີ້ປະມານນີ້ ແລ້ວເຂົ້າໄປທີ່ພື້ນຊັ້ນໜຶ່ງຄືເກົ່າ ແລ້ວໄປຕັດ section ອີກຕົວໜຶ່ງ ໄປທີ່ Wall ຕັດມາປະມານນີ້. ແລ້ວມາຄລິກ ຖ້າເຊັກຫົວເຊັກຊັນຕົວນີ້ມັນຍາວເກີນໄປ ຄລິກໃສ່ຫົວເຊັກຊັນຕົວນີ້ ແລ້ວມາທີ່ສະເກວຕົວນີ້ ໃຫ້ໃຊ້ສະເກວ1:50 ໃຫ້ມັນນ້ອຍລົງ. ແລ້ວມາຄລິກໃສ່ຫົວເຊັກຊັນຕົວນີ້ເຂົ້າໄປ. ຕົວນີ້ຈະເປັນໜ້າຕັດຂອງຄານ ເປີດເປັນໄຟລ໌ ຄືຄລິກໃສ່ເຫຼັກສູນຕົວນີ້ ແລ້ວໃຊ້ຄຳສັ່ງ move move ໄປເທິງ ຈັບຢູ່ລຸ່ມຕົວນີ້ ປະມານນີ້. ເຊິ່ງຕົວນີ້ ດຶງລູກສອນຕົວນີ້ເຂົ້າມາໃນ. ຕົວນີ້ທຳມະດາ ຖ້າເຮົາແຕ້ມ ມັນກໍອໍໂຕ້ທີ່ຈະເຂົ້າມາໃນແລ້ວ, ແຕ່ຖ້າຕົວໃດທີ່ວ່າບໍ່ເຂົ້າ ແມ່ນມາແກ້ໄຂຕາມວິທີຕົວນີ້ ທີ່ຈະໃຊ້ຄຳສັ່ງ move ເຂົ້າໄປ. ຕົວນີ້ move ລົງມາ ປະມານນີ້. ສຸກເສີນ ອາດຈະປະມານນີ້. ສ່ວນຕົວເຫຼັກ L04 ແລະ 0.8L ກໍແຕ້ມຄືກັນ. ວິທີແຕ້ມເຫຼັກ L04 ແມ່ນເຂົ້າໄປທີ່ Structure ຄືເກົ່າ ແລ້ວເລືອກມາທີ່ Rebar ເລືອກເປັນ DB14 ຄືເກົ່າ DB14 ເປັນ DB14 ຕົວນີ້ ເລືອກປະເພດເຫຼັກ ເອົາປະມານປະເພດນີ້. ແລ້ວຕົວນີ້ເຮົາຕ້ອງປ່ຽນມາເປັນຄືເກົ່າ ຄື Parallel ຕົວນີ້ To Work Plane ໂອເຄ ຕ້ອງເປັນປະມານນີ້ ວາງປະມານປັບ ປະມານນີ້. ແລ້ວຕົວນີ້ຕ້ອງດຶງລົງມາ ປ່ຽນຕົວ Single ຕົວນີ້ໃຫ້ເປັນ Fixed Number ເຮົາໄດ້ເອົາຈຳນວນສອງເສັ້ນ ຂຽນເລກ 2 ໃສ່ ກຳນົດຕາມໃຈ. ສ່ວນຕົວ 0.8L ຄືກັນ ເຂົ້າໄປທີ່ Rebar ແລ້ວໄປວາງຢູ່ເທິງ ປະມານນີ້. ຄລິກຕົວນີ້ ແລ້ວດຶງເຂົ້າໃນ. ຕົວນີ້ເອົາສອງເສັ້ນຄືກັນ ຄລິກໄປທີ່ Fixed Number ປ່ຽນເປັນເລກ 2. ທັດ ຊິໃຫ້ຕົວນີ້ງໍເປັນມຸມ 135 ແມ່ນໃຫ້ເລືອກມາຕົວນີ້ ຕົວ 90 ຕົວນີ້ 135 ຄືກັນ ປະມານນີ້. ຕົວ L04 ຄືກັນ ປະມານນີ້ຄືກັນ. L04 ຕົວນີ້ຕ້ອງມີອີກຝັ່ງໜຶ່ງ ຄືເບິ່ງນີ້ ເຮົາສາມາດ Mirror ກໍໄດ້ຄືກັນ ຄລິກທີ່ຄຳສັ່ງ Mirror Mirror ປະມານນີ້. ໄປທີ່ຮູບຕັດ Section ທີສອງ ມັນຈະເປັນຕົວນີ້ ເຮົາຕ້ອງຈັບຕົວນີ້ ແລ້ວລູກສອນດຶງເຂົ້າມາ ດຶງເຂົ້າມາ. ຕົວນີ້ກໍດຶງເຂົ້າມາຄືກັນ. ຕົວນີ້ຄືກັນ ປະມານນີ້. ໄປເບິ່ງທີ່ 3D ດຽວນີ້ເຮົາຍັງບໍ່ທັນເຫັນເຫຼັກເສີມຂອງເຮົາ ສະນັ້ນ ໃຫ້ໄປປັດເປັນສີປະມານ ຄືເສົາກັນຮາກຖານຕົວນີ້ ກົດ VV ຫຼືເຂົ້າໄປທີ່ Edit ຕົວນີ້ ແລ້ວໄປທີ່ Structure Framing ທີ່ເປັນຄານ ປັດຕົວນີ້ໃຫ້ຢູ່ໃນໄລຍະ 60 ປະມານນີ້ ຄລິກທີ່ໂອເຄ ເຮົາຈະເຫັນເຫຼັກເສີມຂອງເຮົາຢູ່ໃນຄານແລ້ວ. ເລືອກເຫຼັກເສີມທັງໝົດຢູ່ໃນຄານນີ້ ຄືເຮົາເລືອກ Select ແບບນີ້ ແລ້ວໄປທີ່ Filter ເລືອກສະເພາະ Rebar ຄລິກໂອເຄ ໄປ ທີ່ Edit ຄລິກໃສ່ 3D ສອງຕົວນີ້ ໂອເຄ ເຮົາຈະເຫັນເຫຼັກເສີມຂອງເຮົາປະມານນີ້. ວິທີແຕ້ມແບບເສັ້ນຄານຈະປະມານນີ້.